ສົ້ມໃຫຍ່ທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຂຶ້ນວັນທີ 14 ພະຈິກ 2025 ນີ້ ທີ່ສະໜາມຫຼວງນະຄອນຫຼວງວຽງຈັນ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ມີບັນດາການນຳພັກ, ລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອກວດກາຄວາມພ້ອມຂອງທຸກກ້ອນກຳລັງທີ່ຈະເດີນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງສົມກຽດ. ໂອກາດນີ້, ສະຫາຍ ບຸນທອງ ຈິດມະນີ ໄດ້ສະແດງຄວາມຊົມເຊີຍຕໍ່ບັນດາກ້ອນກຳລັງທີ່ໄດ້ສຸມທຸກຄວາມພະຍາຍາມ ເອົາໃຈໃສ່ໃນການຝຶກຊ້ອມ, ເຊິ່ງເຫັນໄດ້ວ່າມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເຖິງຢ່າງໃດກໍຕາມ, ສະຫາຍ ບຸນທອງ ຈິດມະນີ ຍັງໄດ້ເນັ້ນໃຫ້ແຕ່ລະກ້ອນກຳລັງສືບຕໍ່ຝຶກຊ້ອມເດີນສວນສະໜາມຕື່ມອີກ ເພື່ອໃຫ້ມີຄວາມພ້ອມ, ມີຄວາມເປັນລະບຽບຮຽບຮ້ອຍຂຶ້ນກວ່າເກົ່າ, ໂດຍສະເພາະກ້ອນກຳລັງບັນດາກະຊວງ, ອົງການ ແລະ ມວນຊົນ ໃຫ້ສືບຕໍ່ຝຶກຊ້ອມຕື່ມອີກ ເພື່ອໃຫ້ເປັນລະບຽບກວ່າເກົ່າ, ເປັນຕົ້ນຈັງຫວະເດີນ, ຮູບແຖວ, ການແກ່ງທຸງ ແລະ ອື່ນໆ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ 25 ກ້ອນກຳລັງ. ໃນນີ້ກ້ອນກຳລັງປ້ອງກັນຊາດ 19 ກ້ອນກຳລັງ, ປ້ອງກັນຄວາມສະຫງົບ ຫົກກ້ອນກຳລັງ ແລະ ກຳລັງຈາກບັນດາກະຊວງ, ອົງການ ແລະ ມວນຊົນເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ພ້ອມນີ້ຍັງໄດ້ສືບຕໍ່ຝຶກຊ້ອມໃຫຍ່ຕື່ມອີກໃນວັນທີ 21 ແລະ ວັນທີ 28 ພະຈິກ 2025. ທັງນີ້ກໍເພື່ອໃຫ້ມີຄວາມເປັນເອກະພາບ ແລະ ຄວາມເປັນລະບຽບຮຽບຮ້ອຍ, ເພື່ອຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງໃນວັນທີ 2 ທັນວາ 2025.